ຍານີ້ສືບຕໍ່ໄປເຜີຍແຜ່ຜັນຂະຫຍາຍໃຫ້ປະຊາຊົນໃນບ້ານເປົ້າໝາຍຂອງໂຄງການ. ພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ ເຜີຍແຜ່ສັນຍາສຳຫຼວດຖ່ານຫີນ ແລະ ແຮ່ທອງຢູ່ເມືອງຜົ້ງສາລີ, ເມືອງບຸນເໜືອ ແລະ ເມືອງບຸນໃຕ້. ໃນຕອນບ່າຍຂອງວັນທີ 1 ເມສາ 2025 ນີ້, ທີ່ຫ້ອງປະຊຸມພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ ໄດ້ຈັດກອງປະຊຸມເຜີຍແຜ່ເນື້ອໃນສັນຍາວ່າດ້ວຍການສຳຫຼວດຖ່ານຫີນ ແລະ ແຮ່ທອງ ຢູ່ເຂດເມືອງຜົ້ງສາລີ, ເມືອງບຸນເໜືອ ແລະ ເມືອງບຸນໃຕ້ ຂອງບໍລິສັດ LS Mining ຈຳກັດຜູ້ດຽວ, ໂດຍການເປັນປະທານຮ່ວມຂອງທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ ແລະ ທ່ານ ຄຳ ສຸວົງ ຮອງເຈົ້າເມືອງ ຜູ້ຊີ້ນຳຂົງເຂດເສດຖະກິດເມືອງບຸນເໜືອ. ເຂົ້າຮ່ວມມີຄະນະພະແນກອົງການປົກຄອງເມືອງຜົ້ງສາລີ, ເມືອງບຸນເໜືອ, ເມືອງບຸນໃຕ້, ມີບໍລິສັດ LS Mining ຈຳກັດຜູ້ດຽວ ແລະ ວິຊາການກ່ຽວຂ້ອງເຂົ້າຮ່ວມນຳ. ເຊິ່ງໂຄງການສຳຫຼວດຖ່ານຫີນ ແລະ ແຮ່ທອງຢູ່ເຂດເມືອງຜົ້ງສາລີ, ເມືອງບຸນເໜືອ ແລະ ເມືອງບຸນໃຕ້ ຂອງບໍລິສັດ LS Mining ຈຳກັດຜູ້ດຽວ ແມ່ນໄດ້ເຊັນສັນຍາກັບລັດຖະບານລາວ ສະບັບລົງວັນທີ 4 ກຸມພາ 2025 ໂດຍລວມເວລາການສຳຫຼວດ 36 ເດືອນ, ເຊິ່ງບໍລິສັດ LS Mining ຈຳກັດຜູ້ດຽວ ໄດ້ສ້າງຕັ້ງຂຶ້ນຕາມໃບທະບຽນວິສາຫະກິດເລກທີ 0071 ຈທບ ລົງວັນທີ 30 ມີນາ 2023 ໂດຍຈະສຳຫຼວດໃນເນື້ອທີ່ 50 ກິໂລຕາແມັດ ໃນເຂດຂອງເມືອງຜົ້ງສາລີ, ເມືອງບຸນເໜືອ ແລະ ເມືອງບຸນໃຕ້. ເຊິ່ງເນື້ອໃນສັນຍາທີ່ນຳມາເຜີຍແຜ່ໃນຄັ້ງນີ້ ລວມມີ 27 ມາດຕາທີ່ກຳນົດນິຍາມການແຕ່ງຕັ້ງ ແລະ ໜ້າທີ່ຮັບຜິດຊອບຂອງບໍລິສັດ, ເປົ້າໝາຍ ແລະ ຈຸດປະສົງຂອງສັນຍາ, ວິທີການດຳເນີນງານ, ເຂດເນື້ອທີ່ສຳປະທານ, ການລາຍງານ ແລະ ການຮັກສາຄວາມລັບ, ໄລຍະການສຳຫຼວດ ແລະ ອື່ນໆ. ທັງນີ້ກໍເພື່ອເຮັດໃຫ້ອົງການປົກຄອງທ້ອງຖິ່ນ ແລະ ປະຊາຊົນບ່ອນໂຄງການສຳຫຼວດຢູ່ມີຄວາມເຂົ້າໃຈຕໍ່ໂຄງການ, ເພື່ອເສີມສ້າງການມີສ່ວນຮ່ວມຂອງອົງການປົກຄອງທ້ອງຖິ່ນ ແລະ ປະຊາຊົນບ່ອນໂຄງການສຳຫຼວດຢູ່ເຂົ້າໃນໂຄງການຕາມຂອບເຂດສິດ ແລະ ພາລະບົດບາດຂອງຕົນ, ເພື່ອສ້າງຄວາມເຂັ້ມແຂງໃນຂອດການປະສານງານເຊິ່ງກັນແລະກັນ, ເພື່ອເຮັດໃຫ້ບໍລິສັດດຳເນີນໂຄງການຂອງຕົນມີຄວາມຖືກຕ້ອງ ແລະ ສອດຄ່ອງຕາມກົດໝາຍ, ລະບຽບການ, ສັນຍາເຕັກນິກ ແລະ ແຜນການທີ່ກຳນົດໄວ້. ຜູ້ດຽວ ລາຍງານໂດຍຫຍໍ້ສະພາບການຈັດຕັ້ງປະຕິບັດໂຄງການຊອກຄົ້ນສຳຫຼວດຖ່ານຫີນແຮ່ທອງຢູ່ເຂດເມືອງຜົ້ງສາລີ ອຳນວຍຄວາມສະດວກແກ່ບໍລິສັດ ໃຫ້ໄດ້ຈັດຕັ້ງປະຕິບັດວຽກງານມີຜົນສຳເລັດ ໄປຈັດຕັ້ງ ແລະ ກະຄຸ້ມຄອງຕາມພາລະບົດບາດຂອງ